ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນເສົາ ວັນທີ 22 ສິງຫາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ນາຍົກລັດຖະມົນຕີໄດ້ເນັ້ນໜັກໃຫ້ສືບຕໍ່ເຕົ້າໂຮມຄວາມສາມັກຄີພາຍໃນຄະນະພັກ, ຄະນະນຳແຕ່ລະຂັ້ນ ແລະ ຄວາມສາມັກຄີຂອງປະຊາຊົນບັນດາເຜົ່າໃຫ້ເປັນປຶກແຜ່ນແໜ້ນໜາ, ສືບຕໍ່ປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໂດຍສະເພາະຫົກທິດທາງລວມ, ສີ່ມາດຕະການ ແລະ 14 ມາດຕະການເພີ່ມເຕີມທີ່ສະພາແຫ່ງຊາດຮັບຮອງ ໃຫ້ມີຄວາມຄືບໜ້າ ແລະ ໄດ້ຮັບຜົນສຳເລັດ. ໃນຕອນບ່າຍວັນທີ 19 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ພົບປະໂອ້ລົມຕໍ່ການນຳ ແລະ ພະນັກງານຫຼັກແຫຼ່ງແຂວງບໍ່ແກ້ວ. ຢູ່ທີ່ນີ້ ພົນຈັດຕະວາ ສຸກພະຈັນ ສີລາເພັດ ປະທານຄະນະກຳມະການປົກຄອງແຂວງບໍ່ແກ້ວ ໄດ້ລາຍງານໃຫ້ຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມຂອງແຂວງ ໄລຍະ 6 ເດືອນຕົ້ນປີ 2026 ເຫັນວ່າ ທົ່ວແຂວງສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດຂະຫຍາຍຕົວຢູ່ໃນລະດັບ 5.1 ສ່ວນຮ້ອຍ, ການເກັບລາຍຮັບເຂົ້າງົບປະມານໄດ້ 63 ສ່ວນຮ້ອຍຂອງແຜນການປີ, ການປະຕິບັດແຜນລາຍຈ່າຍໄດ້ 36 ສ່ວນຮ້ອຍຂອງແຜນການປີ ແລະ ການຜະລິດພືດຜັກ ແລະ ສະບຽງອາຫານ ສາມາດກຸ້ມພາຍໃນແຂວງ. ການກໍ່ສ້າງປັບປຸງເສັ້ນທາງຕ່າງໆ ແລະ ການຕາຝັ່ງເຈື່ອນຢູ່ແຕ່ລະຈຸດ ລ້ວນແຕ່ມີຄວາມຄືບໜ້າເປັນກ້າວໆ. ໄດ້ເອົາໃຈໃສ່ໃນການພັດທະນາປັບປຸງຄຸນນະພາບການສຶກສາ ແລະ ການບໍລິການສາທາລະນະສຸກໃຫ້ດີຂຶ້ນ, ທັງໄດ້ພັດທະນາບັນດາແຫຼ່ງທ່ອງທ່ຽວໃນທົ່ວແຂວງ ເພື່ອດຶງດູດນັກທ່ອງທ່ຽວ. ສຳລັບການປະກາດສ້າງຕັ້ງຕາແສງພາຍໃນແຂວງມີທັງໝົດແມ່ນ 23 ຕາແສງ, ພ້ອມທັງໄດ້ລົງຊຸກຍູ້ສ້າງຄວາມເຂັ້ມແຂງທາງດ້ານການຈັດຕັ້ງ, ເພີ່ມບົດບາດການນຳພາຂອງຄະນະກຳມະການປົກຄອງຕາແສງ ແລະ ສຳເລັດການມອບຮັບອຸປະກອນ, ງົບປະມານທີ່ສູນກາງປະກອບໃຫ້ຕາແສງຕ່າງໆ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີກໍໄດ້ມີຄຳເຫັນໂອ້ລົມຕໍ່ຜູ້ທີ່ເຂົ້າຮ່ວມ, ໂດຍໄດ້ເນັ້ນໜັກໃຫ້ທາງຄະນະພັກຄະນະນຳ ແລະ ພະນັກງານຫຼັກແຫຼ່ງແຕ່ລະຂັ້ນ ເອົາໃຈໃສ່ຕື່ມບາງດ້ານ, ເປັນຕົ້ນ ສືບຕໍ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ພ້ອມທັງແກ້ໄຂບັນດາປາກົດການຫຍໍ້ທໍ້ທາງສັງຄົມໃຫ້ຫຼຸດໜ້ອຍຖອຍລົງ, ສືບຕໍ່ເຕົ້າໂຮມຄວາມສາມັກຄີພາຍໃນຄະນະພັກຄະນະນຳແຕ່ລະຂັ້ນ ແລະ ຄວາມສາມັກຄີຂອງປະຊາຊົນບັນດາເຜົ່າໃຫ້ເປັນປຶກແຜ່ນແໜ້ນໜາ, ສືບຕໍ່ປະຕິບັດພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໂດຍສະເພາະຫົກທິດທາງລວມ, ສີ່ມາດຕະການ ແລະ 14 ມາດຕະການເພີ່ມເຕີມທີ່ສະພາແຫ່ງຊາດຮັບຮອງໃຫ້ມີຄວາມຄືບໜ້າ ແລະ ໄດ້ຮັບຜົນສຳເລັດ, ຈັດຕັ້ງຜັນຂະຫຍາຍມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ໃຫ້ເປັນຂະບວນ ແລະ ຫັນປ່ຽນຢ່າງແຂງແຮງ, ສຸມໃສ່ການຫັນຈັດເກັບລາຍຮັບເປັນທັນສະໄໝ, ຈັດເກັບລາຍຮັບເຂົ້າງົບປະມານຈາກຖານທີ່ມີຢູ່ແລ້ວໃຫ້ຄົບຖ້ວນ ແລະ ຂະຫຍາຍຖານລາຍຮັບໃໝ່ໃຫ້ມີຄວາມໝັ້ນຄົງ, ເອົາໃຈໃສ່ໃນການຄຸ້ມຄອງເສດຖະກິດພິເສດ ແລະ ເຂດເສດຖະກິດອຸດສາຫະກຳຕ່າງໆ ໃຫ້ມີການເຄື່ອນໄຫວຢ່າງມີປະສິດທິຜົນ, ຄຸ້ມຄອງລາຍຈ່າຍໃຫ້ຮັດກຸມ, ບົນຈິດໃຈປະຢັດ, ຍົກສູງປະສິດທິພາບ, ປະສິດທິຜົນຂອງການລົງທຶນພັດທະນາພື້ນຖານໂຄງລ່າງ, ໂດຍກວດກາຄືນບັນດາໂຄງການທີ່ເຊັນສັນຍາໄປແລ້ວນັ້ນ, ຫາກບໍ່ມີຄວາມຄືບໜ້າ ຕ້ອງໄດ້ມີການກ່າວເຕືອນ ແລະ ກ້າວໄປເຖິງການແຈ້ງໂຈະໂຄງການ, ເຂັ້ມງວດຄຸ້ມຄອງການຂຸດຄົ້ນແຮ່ທາດຕາມຄຳສັ່ງຂອງນາຍົກລັດຖະມົນຕີ, ຫາກບ່ອນໃດ ທີ່ມີການລະເລີຍເມີນເສີຍຕໍ່ໜ້າທີ່ ແມ່ນໃຫ້ອົງການກວດກາແຫ່ງລັດກວດກາ ແລະ ມີມາດຕະການຢ່າງເດັດຂາດ, ເອົາໃຈໃສ່ປັບປຸງຄຸນນະພາບການຮຽນການສອນທຸກຊັ້ນທຸກສາຍໃຫ້ໄດ້ຮັບຜົນດີ, ແກ້ໄຂການປະລະການຮຽນ ແລະ ກຽມຄວາມພ້ອມໃຫ້ແກ່ການນຳໃຊ້ຫຼັກສູດສາຍສາມັນສຶກສາໃໝ່ 6+3+3, ເຝົ້າລະວັງພະຍາດຕາມລະດູການ, ສົ່ງເສີມການຝຶກອົບຮົມວິຊາຊີບ, ພັດທະນາສີມືແຮງງານ, ຄຸ້ມຄອງແຮງງານຕ່າງດ້າວໃຫ້ເຂົ້າສູ່ລະບົບ, ສືບຕໍ່ພົວພັນຮ່ວມມືກັບຕ່າງປະເທດເພື່ອນມິດຍຸດທະສາດ ເພື່ອຍາດແຍ່ງການລົງທຶນ ແລະ ການຊ່ວຍເຫຼືອ, ພ້ອມທັງຕິດຕາມແກ້ໄຂບັນຫາຫຼໍ່ແຫຼມຕ່າງໆຕາມຊາຍແດນໃຫ້ສືບຕໍ່ມີຄວາມສະຫງົບປອດໄພ. ຈາກນັ້ນ, ທ່ານນາຍົກລັດຖະມົນຕີພ້ອມດ້ວຍຄະນະກໍໄດ້ສືບຕໍ່ຢ້ຽມຢາມ ແລະ ຕິດຕາມສະພາບການຈັດຕັ້ງປະຕິບັດວຽກງານຢູ່ທີ່ຂົວມິດຕະພາບລາວໄທແຫ່ງທີ 4 ຫ້ວຍຊາຍຊຽງຂອງ, ເຊິ່ງໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ, ວຽກງານກວດກາເຂົ້າອອກເມືອງ ນັບຕັ້ງແຕ່ມື້ເປີດການນຳໃຊ້ດ່ານເຖິງເດືອນມິຖຸນາຂອງປີ 2026 ໃຫ້ບໍລິການເຂົ້າອອກພາຍໃນ ແລະ ຕ່າງປະເທດຈຳນວນ 3 ລ້ານກວ່າເທື່ອຄົນ, ໃນນີ້ຄົນເຂົ້າຈຳນວນ 2 ລ້ານກວ່າເທື່ອຄົນ ແລະ ຄົນອອກຈຳນວນ 1 ລ້ານກວ່າເທື່ອຄົນ. ສ່ວນວຽກງານຂອງການຈັດເກັບພາສີອາກອນປະຈຳດ່ານ ນັບຕັ້ງແຕ່ ມື້ເປີດການນຳໃຊ້ດ່ານວັນທີ 30 ເດືອນກໍລະກົດຂອງ 2026 ສາມາດປະຕິບັດໄດ້ 3,023 ຕື້ກີບ. ແຜນລາຍຮັບຂອງປີ 2026 ຂອງດ່ານພາສີສາກົນຂົວມິດຕະພາບ 4 ຈຳນວນ 614 ຕື້ກີບ ໃນໄລຍະ 7 ເດືອນທີ່ຜ່ານມາ, ເຊິ່ງປະຕິບັດໄດ້ແລ້ວ 400 ກວ່າຕື້ກີບ, ເທົ່າກັບ 65.21 ສ່ວນຮ້ອຍຂອງແຜນການປີ. ການຈັດເກັບລາຍຮັບຜ່ານລະບົບທັນສະໄໝປະກອບມີ ລະບົບແຈ້ງພາສີດ້ວຍເອເລັກໂທນິກ, ລະບົບຄຸ້ມຄອງພາຫະນະເຂົ້າອອກ ບ 53, ລະບົບກວດກາຕູ້ສິນຄ້າດ້ວຍລະບົບສາຍແສງ, ລະບົບການຈັດເກັບຄ່າທຳນຽມຜ່ານຕູ້ເກັບເງິນເອເລັກໂທນິກ ມີທັງໝົດແມ່ນ 10 ຕູ້, ລະບົບຄຸ້ມຄອງສາງພາສີທັນສະໄໝ CWMS, ແຫຼ່ງລາຍຮັບທີ່ໄດ້ມາຈາກນ້ຳມັນ, ພາຫະນະ, ເຄື່ອງອາໄຫຼ່, ເຄື່ອງກໍ່ສ້າງ, ເຄື່ອງໄຟຟ້າ, ເຄື່ອງເອເລັກໂທນິກ ແລະ ຄ່າທຳນຽມດ່ານສິນຄ້າຜ່ານແດນ ປະເພດໝາກໄມ້, ໝາກທຸລຽນ, ໝາກລຳໄຍ, ໝາກມັງຄຸດ ແລະ ໝາກໄມ້ອື່ນໆ ຕາມລະດູການ. ສ່ວນວຽກງານວີຊາກັບດ່ານ ເລີ່ມຕັ້ງແຕ່ມື້ເປີດໃຫ້ບໍລິການວີຊາກັບດ່ານສາກົນມາຮອດເດືອນກໍລະກົດຂອງປີ 2026 ແມ່ນສາມາດປະຕິບັດໄດ້ 243 ຕື້ກີບ ແລະ ພ້ອມກັບດ້ານວຽກງານອື່ນໆ ກໍມີຜົນສຳເລັດ. ນອກຈາກນີ້, ທ່ານນາຍົກລັດຖະມົນຕີກໍຍັງໄດ້ຕີລາຄາສູງ ແລະ ສະແດງຄວາມຊົມເຊີຍຕໍ່ພະນັກງານທຸກຂະແໜງການທີ່ໄດ້ເອົາໃຈໃສ່ເຂົ້າໃນການຈັດຕັ້ງປະຕິບັດວຽກງານ ບັນລຸຜົນສຳເລັດຕາມແຜນທີ່ວາງໄວ້, ພ້ອມທັງໃຫ້ເອົາໃຈໃສ່ກ່ຽວກັບວຽກງານແຕ່ລະຂະແໜງການທີ່ຕົນຮັບຜິດຊອບໃຫ້ມີຜົນສຳເລັດ. ໄດ້ມີພິທີປະກາດສ້າງຕັ້ງຕາແສງວັງຊາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງໄດ້ຈັດຂຶ້ນໃນວັນທີ 20 ສິງຫາ 2026 ທີ່ຜ່ານມາ ຢູ່ທີ່ບ້ານວັງຊາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານນາງ ບົວວອນ ສຸກລາແສງ ເລຂາຄະນະພັກເມືອງໄຊເສດຖາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນພິທີ, ທ່ານ ກຸມພາວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ໃຫ້ຮູ້ວ່າ ຕາແສງວັງຊາຍ ເປັນຕາແສງໜຶ່ງໃນສີ່ຕາແສງທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ, ຕັ້ງຢູ່ເຂດເທດສະບານເມືອງ, ປະກອບມີ 11 ບ້ານ, ລວມມີບ້ານຈອມມະນີ, ໂພນພະເນົາ, ຮ່ອງສຸພາບ, ໂນນສະຫວັນ, ໜອງໜ່ຽງ, ໂນນສະຫງ່າ, ອາມອນ, ແສງສະຫວ່າງ, ຊຳເຄ້, ວັງຊາຍ ແລະ ບ້ານໂນນສະຫວັນ. ຕາແສງວັງຊາຍມີເນື້ອທີ່ທັງໝົດ 16 ກິໂລຕາແມັດ, ມີພົນລະເມືອງ 34 ພັນກວ່າຄົນ, 7,000 ກວ່າຄອບຄົວ, ອາຊີບສ່ວນໃຫຍ່ແມ່ນພະນັກງານ, ນັກທຸລະກິດ ແລະ ຊາວຄ້າຂາຍ. ການສ້າງຕັ້ງຕາແສງວັງຊາຍໃນຄັ້ງນີ້ ບໍ່ພຽງແຕ່ເປັນການຈັດຕັ້ງປະຕິບັດຕາມລະບຽບການເທົ່ານັ້ນ, ແຕ່ຍັງເປັນການຍົກລະດັບການບໍລິຫານລັດໃຫ້ໃກ້ຊິດກັບປະຊາຊົນ ເພື່ອປະສິດທິພາບໃນການພັດທະນາເສດຖະກິດສັງຄົມໃຫ້ກ້າວໄປສູ່ຄວາມທັນສະໄໝ ແລະ ຍືນຍົງ. ໃນພິທີຍັງໄດ້ມອບມະຕິຕົກລົງຈາກອົງການປົກຄອງເມືອງໄຊເສດຖາ ມອບໃຫ້ຄະນະບໍລິຫານງານຕາແສງວັງຊາຍ ແລະ ໄດ້ມອບໃບຍ້ອງຍໍໃຫ້ອົງການປົກຄອງບ້ານ 11 ບ້ານ ທີ່ຂຶ້ນກັບຕາແສງວັງຊາຍ ແລະ ຜູ້ໃຫ້ການສະໜັບສະໜູນ. ຈາກນັ້ນກໍໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານ ພົງສະຫວັນ ສິລິພັນ ເພື່ອເປັນທິດທາງທີ່ດີໃນການຈັດຕັ້ງປະຕິບັດວຽກງານຕ່າງໆຂອງຕາແສງວັງຊາຍ ແລະ 11 ບ້ານທີ່ຂຶ້ນກັບຕາແສງວັງຊາຍ, ພ້ອມກັນພັດທະນາເສດຖະກິດສັງຄົມ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນນັບມື້ນັບມີບາດກ້າວຂະຫຍາຍຕົວຂຶ້ນ. ໃນຕອນທ້າຍຂອງພິທີ, ການນຳນະຄອນຫຼວງ, ເມືອງ ແລະ ຜູ້ເຂົ້າຮ່ວມ ກໍໄດ້ຮ່ວມກັນເປີດປ້າຍ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນໃນງານ ແລະ ຢ້ຽມຊົມສະຖານທີ່ເຮັດວຽກຂອງຕາແສງວັງຊາຍຕື່ມອີກ. ອົງການໄອຍະການປະຊາຊົນສູງສຸດໄດ້ຈັດກອງປະຊຸມລະດົມຄຳເຫັນຕໍ່ເອກະສານສຳຄັນສາມສະບັບກ່ຽວກັບກົນໄກປະສານງານ ແລະ ການຕິດຕາມກວດກາດຳເນີນຄະດີແພ່ງຂອງອົງການໄອຍະການປະຊາຊົນສູງສຸດ ເພື່ອປັບປຸງເນື້ອໃນໃຫ້ສົມບູນ, ສອດຄ່ອງກັບກົດໝາຍສະບັບປັບປຸງປີ 2024 ແລະ ສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງຖືກຕ້ອງ ແລະ ເປັນເອກະພາບໃນຂອບເຂດທົ່ວປະເທດ. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ສຳລັບເອກະສານສາມສະບັບທີ່ນຳມາປຶກສາຫາລືປະກອບດ້ວຍ ຮ່າງບົດຄົ້ນຄວ້າວິທະຍາສາດ ຫົວຂໍ້ ການຕິດຕາມກວດກາການດຳເນີນຄະດີແພ່ງຂອງໄອຍະການປະຊາຊົນສູງສຸດ, ຮ່າງຄຳເຫັນແນະນຳຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ວ່າດ້ວຍການຈັດຕັ້ງປະຕິບັດມາດຕາ 54, 55 ແລະ 56 ຂອງກົດໝາຍວ່າດ້ວຍອົງການໄອຍະການປະຊາຊົນ ສະບັບປັບປຸງປີ 2024 ແລະ ຮ່າງຄຳແນະນຳຮ່ວມລະຫວ່າງອົງການໄອຍະການປະຊາຊົນກັບສານປະຊາຊົນ ເພື່ອປ່ຽນແທນຄຳແນະນຳຮ່ວມ ສະບັບເລກທີ 011/ອອປສ ສປສສ ລົງວັນທີ 12 ມັງກອນ 2017. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ສຸມໃສ່ປະກອບຄຳເຫັນຕໍ່ພື້ນຖານທາງທິດສະດີ, ພື້ນຖານກົດໝາຍ ແລະ ສະພາບການປະຕິບັດ, ການກຳນົດຄວາມໝາຍ, ຫຼັກຈຳແນກ, ເງື່ອນໄຂ ແລະ ຂອບເຂດຂອງຄະດີທີ່ພົວພັນເຖິງຜົນປະໂຫຍດຂອງລັດ, ຜົນປະໂຫຍດລວມໝູ່, ຜົນປະໂຫຍດຂອງສັງຄົມ, ສິດ ແລະ ຜົນປະໂຫຍດອັນຊອບທຳຂອງເດັກ ແລະ ບຸກຄົນທີ່ບໍ່ມີຄວາມສາມາດທາງດ້ານການປະພຶດ. ພ້ອມກັນນັ້ນ, ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບຖານະຂອງຄະດີ, ສິດ ແລະ ໜ້າທີ່, ຮູບການເຂົ້າຮ່ວມຂອງອົງການໄອຍະການປະຊາຊົນ, ການສົ່ງຮັບສຳນວນ, ການຄົ້ນຄວ້າສຳນວນ, ການກະກຽມຄຳຖະແຫຼງ, ການຮ້ອງຟ້ອງ, ການຄັດຄ້ານ, ການຕິດຕາມຜົນຄະດີ, ລວມເຖິງກົນໄກປະສານງານລະຫວ່າງອົງການໄອຍະການປະຊາຊົນກັບສານປະຊາຊົນໃຫ້ຈະແຈ້ງ, ສອດຄ່ອງ, ບໍ່ຊ້ຳຊ້ອນ ແລະ ບໍ່ກະທົບຕໍ່ຄວາມເປັນເອກະລາດໃນການພິຈາລະນາຄະດີຂອງສານ. ເພື່ອເປັນພື້ນຖານສະເໜີສ້າງມະຕິຕີຄວາມໝາຍຂອງກົດໝາຍດ້ວຍສະພາແຫ່ງຊາດ, ຄຳແນະນຳ, ຄຳແນະນຳຮ່ວມ, ຄູ່ມື, ຂັ້ນຕອນມາດຕະຖານ ແລະ ແບບພິມທີ່ຈຳເປັນ. ສູນກາງຊາວໜຸ່ມປະຊາຊົນປະຕິວັດລາວ ປະດັບຫຼຽນຊາວໜຸ່ມຕະລຸມບອນ ແລະ ມອບໃບຍ້ອງຍໍໃຫ້ແກ່ຄະນະນຳ, ຄູຝຶກ ແລະ ນັກກິລາທີມຊາດ ທີ່ສຳເລັດການເຂົ້າຮ່ວມແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ແລະ ພາລາເກມຄັ້ງທີ 13 ທີ່ລາຊະອານາຈັກໄທ. ອີງຕາມການຄົ້ນຄວ້ານຳສະເໜີຂອງກົມຈັດຕັ້ງ ແລະ ຫ້ອງການຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຕົກລົງມອບຫຼຽນຊາວໜຸ່ມຕະລຸມບອນໃຫ້ແກ່ນັກກິລາເປຕັງທີມຊາດລາວ ທີ່ມີຜົນງານດີເດັ່ນໃນການສ້າງຊື່ສຽງໃຫ້ແກ່ປະເທດຊາດ, ສາມາດຍາດໄດ້ຫຼຽນຄຳໃນການແຂ່ງຂັນໃນງານມະຫະກຳກິລາຊີເກມຄັ້ງທີ 33 ທີ່ລາຊະອານາຈັກໄທ ຄື ທ່ານນາງ ໂບວິລັກ ເທບພະກັນ, ທ່ານ ບຸນຕາ ເນີນສະຫວາດ, ທ່ານນາງ ນ້ອຍ ມະນີທອນ, ທ່ານນາງ ມະນີວັນ ສຸລິຍາ. ພ້ອມດຽວກັນນັ້ນກໍໄດ້ມອບໃບຍ້ອງຍໍໃຫ້ແກ່ຫົວໜ້າຄູຝຶກ, ຜູ້ຊ່ວຍຄູຝຶກ ແລະ ນັກກິລາເຕະບານ ແລະ ນັກກິລາບານເຕະທີມຊາດລາວ ທີ່ເຂົ້າຮ່ວມງານແຂ່ງຂັນກິລາບານເຕະນັກສຶກສາສາກົນຄັ້ງທີ 1 ທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດນີ້, ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຕົກລົງມອບຫຼຽນຊາວໜຸ່ມຕະລຸມບອນໃຫ້ແກ່ນັກກິລາຍິງປືນຄົນພິການທີມຊາດລາວ ທີ່ມີຜົນງານດີເດັ່ນໃນການສ້າງຊື່ສຽງໃຫ້ແກ່ປະເທດຊາດ, ສາມາດຍາດໄດ້ຫຼຽນຄຳໃນການແຂ່ງຂັນງານມະຫະກຳກິລາພາລາເກມຄັ້ງທີ 13 ທີ່ລາຊະອານາຈັກໄທ ຄື ທ່ານ ໄຊສະຫວັນ ມະຫາໄຊ, ທ່ານ ສະເຫຼີມໄຊ ໄຊຍະສິດ. ພ້ອມດຽວກັນນີ້ກໍໄດ້ມອບໃບຍ້ອງຍໍໃຫ້ແກ່ຫົວໜ້າຄະນະ ຄູຝຶກ ແລະ ນັກກິລາຄົນພິການທີມຊາດລາວ ເຊັ່ນ ກິລາແລ່ນ ແລະ ລານຄົນພິການທີມຊາດລາວ, ກິລາຍິງປືນ, ກິລາເທັນນິດ, ກິລາໂກນບານ, ກິລາບານບ້ວງລໍ້ເລື່ອນ, ກິລາຟັນດາບ, ຍົກນ້ຳໜັກ ແລະ ກິລາບານເຕະຄົນພິການ. ໃຫ້ກຽດມອບໂດຍທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ໃນວັນທີ 20 ສິງຫາ 2026 ທີ່ຜ່ານມາ ທີ່ວັດໜອງແສງສຸວັນນະຄາລາມ ບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີພິທີຖວາຍປັດໄຈທຳບຸນຈຳນວນ 1 ລ້ານບາດ ເຂົ້າໃນໂຄງການກໍ່ສ້າງອົງພະຍາສີສັດຕະນາກ. ໂດຍໃຫ້ກຽດກ່າວຮັບຂອງພະອາຈານປະລິນຍາເອກ ພວງປະເສີດ ພົມມາວົງ ປະທານຝ່າຍສົງ ໃນໂຄງການປະຕິສັງຂອນ ແລະ ພັດທະນາວັດເກົ່າ, ທັງເປັນປະທານໂຄງການສ້າງພະຍາສີສັດຕະນາກ ວັດໜອງແສງສຸວັນນະຄາລາມ ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ຫຽມ ພຸມມະຈັນ ປະທານຝ່າຍຄາລະວາດ ພ້ອມດ້ວຍຄະນະກຳມະການທີ່ກ່ຽວຂ້ອງ. ປັດໄຈຈຳນວນດັ່ງກ່າວ ແມ່ນການຮວບຮວມດ້ວຍຈິດສັດທາ ອັນບໍລິສຸດຂອງຄອບຄົວຜູ້ໃຈບຸນທີ່ບໍ່ປະສົງອອກນາມ, ດ້ວຍຄວາມເຫຼື້ອມໃສສັດທາຢ່າງແຮງກ້າຕໍ່ອົງພະຍານາກ. ໂຄງການກໍ່ສ້າງພະຍາສີສັດຕະນາກ ແມ່ນດຳເນີນພາຍໃຕ້ການຊີ້ນຳຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍອີງໃສ່ຄວາມເຊື່ອ ແລະ ວັດທະນະທຳດັ້ງເດີມຂອງປວງຊົນລາວ ທີ່ຖືວ່າພະຍານາກຄືເຈົ້າແຫ່ງສາຍນ້ຳ, ຜູ້ປົກປັກຮັກສາຜືນແຜ່ນດິນ, ບັນດານຄວາມອຸດົມສົມບູນ ແລະ ເປັນຜູ້ປົກປັກຄຸ້ມຄອງພະພຸດທະສາສະໜາຫຼາຍຍຸກຫຼາຍສະໄໝ, ເພື່ອສ້າງໃຫ້ເປັນສັນຍະລັກ ແລະ มิ่ງຂວັນທາງຈິດໃຈຂອງຊາດ. ຈຸດນີ້ທີ່ຈິງກໍເປັນວັດເກົ່າ, ມັນບໍ່ທັນມີຫຍັງດອກ, ແຕ່ກີ້ເປັນວັດເກົ່າ ແລ້ວມັນຢູ່ກັບສູນດາວທຽມນີ້ ຂອງວັດ ແມ່ນແຫຼະ ວັດນາໄຮ ເມືອງຫາດຊາຍຟອງ ພວກເຮົານີ້ແຫຼະ ຢູ່ທາງແຄມຂອງນີ້ນັ້ນນະ. ຕິດກັບແຄມຂອງອີກ. ແມ່ນ ຕິດແຄມຂອງ ເພາະວ່ານີ້ ອັນນາກນີ້ພວກເຮົາຕັ້ງຂຶ້ນແລ້ວ ມັນເຂົ້າຂົວມິດຕະພາບແລ້ວຈະເຫັນເລີຍ ເພາະມັນສູງນີ້ ນັບທັງພື້ນພ້ອມນີ້ຈະເປັນ 25 ແມັດ. ຄະນະກຳມະການພວກເຮົາ ນອກຈາກຄະນະກຳມະການໃຫຍ່ຂອງອົງການພຸດທະສາສະໜາສຳພັນ ທັງອົງການ ຄືອົງປະທານເພິ່ນເປັນຜູ້ແຕ່ງຕັ້ງແລ້ວ, ພວກເຮົາກໍມີຄະນະກຳມະການລະດົມທຶນ ຊຶ່ງປະກອບສ່ວນຂອງຕາງໜ້າຄະນະກຳມະການສູນກາງແນວພວກເຮົາຢູ່ຕ່າງປະເທດ ແລ້ວກໍມີຄົນລາວຢູ່ຕ່າງປະເທດ ເຂົ້າມາໃນຄະນະລະດົມທຶນອັນນີ້ ກໍຖືວ່າໂຄງການນີ້ເປັນໂຄງການຂອງຄົນລາວ ບໍ່ແມ່ນສະເພາະແຕ່ຢູ່ປະເທດ ຢູ່ທົ່ວໂລກ ໃຫ້ມີສ່ວນຮ່ວມນຳກັນໝົດ. ທ່ານຍັງໄດ້ກ່າວຕື່ມວ່າ ໂຄງການດັ່ງກ່າວບໍ່ໄດ້ມີງົບປະມານສະເພາະ, ແຕ່ເປັນການເປີດກວ້າງໃຫ້ພຸດທະສາສະນິກະຊົນ ແລະ ມວນຊົນຜູ້ມີຈິດໃຈສັດທາທັງພາຍໃນ ແລະ ຕ່າງປະເທດ ໄດ້ຮ່ວມກັນປະກອບສ່ວນສ້າງສາຕາມກຳລັງສັດທາ, ເຊິ່ງຕະຫຼອດໄລຍະຜ່ານມາກໍໄດ້ຮັບການຮ່ວມມື ແລະ ສົມທົບທຶນເຂົ້າມາຢ່າງຕໍ່ເນື່ອງ. ທ່ານຜູ້ຊົມ, ປະທານມູນນິທິຍ່າຫຼານໄດ້ມອບເງິນ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ເພື່ອຊ່ວຍເຫຼືອຜູ້ປະສົບໄພພິບັດນ້ຳຖ້ວມຢູ່ທີ່ທາງແຂວງຫຼວງນ້ຳທາ. ເພື່ອເຫັນໄດ້ເຖິງຄວາມສຳຄັນຂອງປະຊາຊົນຊາວແຂວງຫຼວງນ້ຳທາ, ເວົ້າລວມເວົ້າສະເພາະປະຊາຊົນສອງບ້ານຄື ບ້ານນ້ຳດີ ແລະ ບ້ານປ່າປົວະ ຕາແສງທົ່ງອົມ ເມືອງ ແລະ ແຂວງຫຼວງນ້ຳທາ ທີ່ໄດ້ຮັບຜົນກະທົບໄພພິບັດນ້ຳຖ້ວມໃນຄັ້ງວັນທີ 11 ສິງຫາ 2026 ຜ່ານມາ. ມາໃນວັນທີ 19 ສິງຫາ 2026 ທ່ານນາງ ສົມວິໄລວົງ ສຸຂະວົງ ປະທານມູນນິທິຍ່າຫຼານ ພ້ອມດ້ວຍທ່ານ ວຽງສະຫວັດ ສີພັນດອນ ອະດີດເຈົ້າແຂວງແຂວງຫຼວງນ້ຳທາ ແລະ ທີມງານມູນນິທິຍ່າຫຼານ ໄດ້ນຳເອົາເຂົ້າສານມາມອບໃຫ້ປະຊາຊົນບ້ານນ້ຳດີ ແລະ ບ້ານປ່າປົວະ ຈຳນວນ 5 ໂຕນ, ນ້ຳດື່ມ 200 ແພັກ ແລະ ໄຂ່ໄກ່ 120 ແຕະ. ໃນນັ້ນເຂົ້າສານຈຳນວນ 5 ໂຕນ ຈະແບ່ງໃຫ້ປະຊາຊົນບ້ານນ້ຳດີ 3 ໂຕນ, ບ້ານປ່າປົວະ 2 ໂຕນ, ນ້ຳດື່ມຈຳນວນ 200 ແພັກ ບ້ານລະ 100 ແພັກ, ໄຂ່ໄກ່ 120 ແຕະ ບ້ານລະ 60 ແຕະ, ພ້ອມທັງມອບເງິນສົດຈຳນວນ 18 ລ້ານກີບ ໃຫ້ຫົກຄອບຄົວພາຍໃນບ້ານນ້ຳດີທີ່ຖືກຜົນກະທົບໜັກ ຄອບຄົວລະ 3 ລ້ານກີບ. ກ່າວມອບໂດຍປະທານມູນນິທິຍ່າຫຼານ, ຮັບໂດຍປະທານບ້ານ ແລະ ປະຊາຊົນທີ່ໄດ້ຮັບຜົນກະທົບທັງສອງບ້ານ, ໂດຍມີຮອງປະທານຄະນະກຳມະການປົກຄອງແຂວງ, ເມືອງ, ພະແນກການທີ່ກ່ຽວຂ້ອງ ພ້ອມດ້ວຍປະທານຄະນະຕາແສງເຂົ້າຮ່ວມ. ພ້ອມນັ້ນ, ປະທານມູນນິທິຍ່າຫຼານ ພ້ອມດ້ວຍທ່ານ ວຽງສະຫວັດ ສີພັນດອນ ອະດີດເຈົ້າແຂວງແຂວງຫຼວງນ້ຳທາ ແລະ ທີມງານ ກໍໄດ້ໄປຢ້ຽມຢາມເບິ່ງຈຸດທີ່ໄດ້ຮັບຜົນກະທົບໜັກຢູ່ທີ່ຕາດນ້ຳດີຕື່ມອີກ. ໄດ້ມີກອງປະຊຸມກ່ຽວກັບການສະເໜີ ແລະ ຂໍ້ກຳນົດກໍ່ສ້າງທາງເຂົ້າອອກຕອນດິນຂອງປະຊາຊົນຢູ່ລຽບຕາມເສັ້ນທາງເລກທີ 2501 ທາງໄປຕາດກວາງຊີ. ໃນວາລະກອງປະຊຸມວິຊາການໄດ້ນຳສະເໜີສະພາບການຄຸ້ມຄອງການກໍ່ສ້າງທາງເຂົ້າອອກຕາດິນໃນເຂດດັ່ງກ່າວໃນໄລຍະຜ່ານມາ, ພ້ອມທັງສະເໜີແບບກໍ່ສ້າງ, ຂໍ້ກຳນົດ, ວິທີການປະກອບເອກະສານ ແລະ ແນວທາງການກວດກາຕິດຕາມ. ຈາກນັ້ນກໍໄດ້ເປີດໂອກາດໃຫ້ບັນດາແຕ່ລະພາກສ່ວນເຂົ້າຮ່ວມກອງປະຊຸມໄດ້ຄົ້ນຄວ້າ, ປຶກສາຫາລື ແລະ ຄຳສະເໜີຄຳເຫັນຕໍ່ເນື້ອໃນດັ່ງກ່າວ. ພາຍຫຼັງການປຶກສາຫາລືຢ່າງຮອບດ້ານ, ກອງປະຊຸມໄດ້ຕົກລົງເປັນເອກະພາບເຫັນດີໃຫ້ນຳໃຊ້ແບບກໍ່ສ້າງທາງເຂົ້າອອກຕອນດິນ ທີ່ຫ້ອງການໂຍທາທິການນະຄອນຫຼວງພະບາງນຳສະເໜີແບບອ້າງອີງຮ່ວມກັນ, ໂດຍການກໍ່ສ້າງ ຕ້ອງຄຳນຶງເຖິງຂະໜາດ, ຮູບແບບ ແລະ ລະບົບລະບາຍນ້ຳ ແລະ ຄວາມປອດໄພໃນການສັນຈອນ. ຕາມແບບຂໍ້ກຳນົດທີ່ກຳນົດໃຫ້ເຈົ້າຂອງຕອນດິນທີ່ມີຈຸດປະສົງການກໍ່ສ້າງ ຫຼື ປັບປຸງທາງເຂົ້າອອກ ປະກອບເອກະສານຕາມລາຍການ ແລະ ແບບຟອມທີ່ໄດ້ກຳນົດ, ໂດຍສາມາດຍື່ນເອກະສານຜ່ານບ້ານ ແລະ ຕາແສງ ເພື່ອກວດກາຂັ້ນຕອນ ກ່ອນສົ່ງຕໍ່ໃຫ້ພາກສ່ວນວິຊາການພິຈາລະນາຕາມຂັ້ນຕອນ. ເຫັນດີໃນການກໍ່ສ້າງທາງເຂົ້າອອກຕອນດິນ ດຳເນີນການພາຍຫຼັງໄດ້ຮັບພິຈາລະນາ ຫຼື ອະນຸຍາດຕາມຂັ້ນຕອນ. ຕ້ອງກໍ່ສ້າງຕາມແບບ ແລະ ຂໍ້ກຳນົດທີ່ໄດ້ກຳນົດໄວ້ ໂດຍບໍ່ໃຫ້ກະທົບຕໍ່ແນວທາງ, ລະບົບລະບາຍນ້ຳເຂດທາງ ແລະ ຄວາມປອດໄພຂອງຜູ້ສັນຈອນ. ການອອກອະນຸຍາດກໍ່ສ້າງທາງເຂົ້າອອກຕອນດິນ ແມ່ນມອບໃຫ້ຕາແສງເປັນຜູ້ອະນຸມັດຕາມແບບທີ່ຫ້ອງການໂຍທາທິການແຂວງນະຄອນຫຼວງພະບາງກຳນົດໃຫ້, ພ້ອມທັງເກັບຄ່າທຳນຽມການອະນຸຍາດຕາມລະບຽບການຂອງກະຊວງການເງິນວາງອອກ. ໃຫ້ຕາແສງ ແລະ ບັນດາບ້ານຢູ່ລຽບຕາມເສັ້ນທາງເລກທີ 2501 ຊ່ວຍເຜີຍແຜ່ແບບຂໍ້ກຳນົດ ແລະ ຂັ້ນຕອນການປະກອບເອກະສານໃຫ້ປະຊາຊົນຮັບຊາບ, ພ້ອມທັງກວດກາໃນເບື້ອງຕົ້ນ ແລະ ແຈ້ງໃຫ້ພາກສ່ວນວິຊາການຊາບ. ເມື່ອພົບການກໍ່ສ້າງທີ່ບໍ່ຖືກຕາມແບບ ຫຼື ຂໍ້ກຳນົດ, ໃຫ້ຫ້ອງການໂຍທາທິການ, ຂົນສົ່ງແຂວງ ຫຼື ນະຄອນ ປະສານງານກັບຕາແສງ ແລະ ບັນດາບ້ານໃນການກວດກາຕິດຕາມການກໍ່ສ້າງຕາມຄວາມເໝາະສົມ, ໂດຍເນັ້ນການກໍ່ສ້າງໃຫ້ຖືກແບບ, ຖືກຂະໜາດ ແລະ ບໍ່ໃຫ້ກີດຂວາງທາງລະບາຍນ້ຳ ຫຼື ສົ່ງຜົນກະທົບຕໍ່ການສັນຈອນ. ຫຼັງຈາກນັ້ນກໍໄດ້ລົງບົດບັນທຶກຮ່ວມກັນ ເພື່ອເປັນເອກະສານອ້າງອີງ. ພາຍຫຼັງສຳເລັດ, ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງນະຄອນຫຼວງພະບາງ ພ້ອມດ້ວຍວິຊາການຂອງແຂວງ, ນະຄອນ ກໍໄດ້ລົງສຳຫຼວດເກັບກຳຂໍ້ມູນ ເພື່ອອອກແບບຂົວເບຕົງ ແລະ ຂົວເບເລ ເພື່ອແກ້ໄຂບັນຫາການສັນຈອນຂອງປະຊາຊົນ. ບ້ານປາກເພາະ, ບ້ານຫ້ວຍຊາຍ, ບ້ານຄົກຢາ ແລະ ບ້ານອື່ນໆ ຂອງແຂວງຫຼວງພະບາງ ແລະ ແຂວງໄຊຍະບູລີ, ພ້ອມທັງລົງສຳຫຼວດບັນຫາການບຸກລຸກຖົມດິນຕັນຮ່ອງລະບາຍນ້ຳ, ເຮັດໃຫ້ເກີດນ້ຳຖ້ວມຂັງ, ສ້າງຜົນກະທົບຕໍ່ກັບຜູ້ອາໄສຂ້າງຄຽງເຂດບ້ານຖິ່ນແກ້ວ. ທ່ານຜູ້ຊົມ, ມາຮອດນີ້ ຂ່າວພາກທ່ຽງຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກັບມາຕິດຕາມການນຳສະເໜີຂ່າວໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.